ຂໍສຽງຕົບມືສວຍໆແດ່ພີ່ນ້ອງ ຂໍສຽງຕົບມືແດ່. ຂອບໃຈພີ່ນ້ອງເດີ ສຽງຕົບມືຈາກພີ່ນ້ອງໃຫ້ກຳລັງໃຈ. ແລ້ວເພິ່ນຍັງວ່າໃຈປະສົງຕໍ່ໄມ້ ຈຶ່ງໄດ້ແບກຂວັນມາເດີພີ່ນ້ອງເດີ ໃຈປະສົງຕໍ່ປ້າ ຈຶ່ງເຮັດວິງລົງຊ້ອນ ແລະໃຈປະສົງຕໍ່ບ່ອນ ຈຶ່ງຫາມ່ອນເຂົ້າມາໃສ່ພີ່ນ້ອງເອີຍ ໃຈຕິດຕໍ່ແຟນເພງ ສຽງພິນທອງຈຶ່ງໂດນດັນນຳຄວາມສຸກມາມອບໃຫ້ສັດທາເຈົ້າທຸກໆຄົນ. ກ່ອນອື່ນກໍເລື່ອງຂອງກ່ອນ ບໍລະເມືອງຄະນະສຽງພິນທອງຊິໄດ້ມາຕັ້ງຢູ່ນີ້ ກະຂໍຂອບອົກຂອບໃຈທາງເຈົ້າພາບເປັນການຈັດງານເດີ ພິເສດກະໃຫ້ຄວາມສະດວກກະທາງອຳນາດການປົກຄອງ ລວມແລ້ວກະທາງໃນບ້ານອຸທຸມໃໝ່ຂອງເຮົານີ້ເນາະ ພ້ອມຈິດພ້ອມໃຈ ຈົນເງິນອອກສອກເງິນເສຍ ຈຶ່ງໄດ້ຄະນະສຽງພິນທອງຂອງຜູ້ຂ້ານີ້ໄດ້ມາຢືນໃນເດີ່ນວັດສະຖານທີ່ນີ້ ໃຫ້ພໍ່ໃຫ້ແມ່ໄດ້ເບິ່ງກັນ ແລະກະເຊີນເຊຍກັນໄປນຳເດີພີ່ນ້ອງເດີ. ຫຼາຍຄົນກະວ່າສາຍພິນສົມພານໄດ້ຜິດຖຽງກັນອອກໄປຕັ້ງວົງໃໝ່ແລ້ວເດ້ວ່າຊັ້ນ ຫຼາຍຄົນເພິ່ນວ່າ ແຕ່ບໍ່ແມ່ນຄວາມຈິງເດີພີ່ນ້ອງເດີ ຍັງຄືເກົ່າຢູ່ ບວກກັນມາຕະຫຼອດ ເຮັດມາແລ້ວ 8 ປີ ກະຍັງຢູ່ນຳກັນຄືເກົ່າ 8 ປີເດີພີ່ນ້ອງເດີ. ຄຳປ່າວປິວກະຢ່າຊິໄປເອົາໃສ່ຫູພີ່ນ້ອງ ຖ້າວ່າຢາກເຫັນສາຍພິນ ແລະກະສົມພານນ້ອຍສິລິວັນນີ້ ກະເປັນການມາຫາຜູ້ຂ້າ 5573028 ຢູ່ຂ້າງຫຼັງນີ້. ຫຼັງຈາກໄດ້ເຕັ້ນລ້ານໜ້າເວທີເປັນສະໄຕຂອງຄະນະສຽງພິນທອງ ຜ່ານໄປເມື່ອກີ້ໄດ້ຢິບຢືມເອົາກອນລຳຂອງພໍ່ໃຫຍ່ທອງລ້ອນ ສິລິວັນ ເອົາມາຝາກເອົາມາຕ້ອນໃຫ້ພໍ່ໃຫ້ແມ່ໄດ້ຮັບຟັງກັນທາງນີ້. ມື້ນີ້ວົງໃຫຍ່ອະລັງການພີ່ນ້ອງ ອາຈານທອງລ້ອນ ສິລິວັນ ເພິ່ນໄລ່ໄປນຳຢູ່ນາຝັ່ງໃຫຍ່ ແຕ່ວ່າຄະນະສຽງພິນທອງນີ້ ໄລ່ມາສະແດງໃຫ້ພີ່ໃຫ້ນ້ອງຢູ່ທາງເມືອງສຸຂຸມາ ແລະ ອຸທຸມໃໝ່ ພິເສດກະບ້ານໃກ້ຊິດມິດໃກ້ຄຽງ ທີ່ມາຮອດຈອດເຖິງ ຫຼືວ່າຜູ້ບໍ່ທັນມາຮອດຈອດບໍ່ທັນເຖິງກະໄດ້ຍິນສຽງກະຊິບກະຊາບກັນແລ້ວ ກໍຂໍເຊີນເຂົ້າມາທາງໃນພີ້ເດີພີ່ນ້ອງເດີ. ຢູ່ທາງໜ້າຍັງວ່າງໆຢູ່ ເພາະວ່າຜູ້ຂ້າໄດ້ສະແດງຢູ່ຫົວຄ່ຳແດ່ມື້ນີ້ເນາະ ຜູ້ມາບໍ່ທັນທັນກໍຍັງມີ. ເອົາ ຫຼັງຈາກນີ້ແລ້ວ ໃຫ້ສົມພານເພິ່ນໂຄສະນາໄປອີກຈັກນິດໜຶ່ງເນາະ. ເອົາ ພີ່ນ້ອງເນາະ ກໍຝາກໄວ້ກັບພີ່ກັບນ້ອງເດີພີ່ນ້ອງເອີຍເນາະ. ມື້ນີ້ໄດ້ຮູ້ຂ່າວວ່າເຂົ້າມາໃນບ້ານເມືອງມິນພີ່ນ້ອງເນາະ ໄປກິນເຂົ້ານຳພີ່ນ້ອງ ວ່າ ໂອ້ຍ ມື້ນີ້ບ້ານເຮົາເຮັດບຸນພະເວດພີ່ນ້ອງເນາະ ບຸນປະຈຳປີ ປີນີ້ບໍ່ຄຶກບໍ່ຄື້ນ. ເພິ່ນວ່າເບິ່ງໝໍລຳເລື່ອງຫຼາຍພີ່ນ້ອງ ຢ່າງວ່າ ອັນວ່າໄດ້ກໍບໍ່ເກີນທິດໜຶ່ງ ຫຼືວ່າ 3 ມື້ພີ່ນ້ອງເນາະ. ເຮົາຢູ່ເຮົານອນ. ເອົາ ກໍຂໍຝາກໄປກັບພີ່ນ້ອງເນາະ ບາງຄົນກໍຍັງສົນໃຈວ່າ ລຳເລື່ອງສຽງພິນທອງນີ້ພີ່ນ້ອງເນາະ ບໍ່ເຄີຍເຫັນ ແລ້ວກໍບໍ່ເຄີຍມາຢ້ຽມຢາມຖາມຂ່າວພີ່ນ້ອງທາງນີ້. ວ່າສຳນັກງານນີ້ຕັ້ງຢູ່ໃສວ່າຊັ້ນເດີ. ເອົາ ສຽງພິນທອງນີ້ພີ່ນ້ອງ ຕັ້ງຢູ່ທາງບ້ານຫ້ວຍມັນປ່າເດີພີ່ນ້ອງ ເມືອງຈຳປາສັກເນາະ ບໍ່ໄກບໍ່ໄກ ບ້ານສາຍທອງເຮົາເອງ. ຫຼາຍຄົນກໍບໍ່ຮູ້ວ່າຕັ້ງມາດົນປານໃດແລ້ວ ສຽງພິນທອງນີ້ 8 ປີພີ່ນ້ອງເນາະ ໄດ້ 8 ປີ ຫ່າງຫາຍກັນເນາະພີ່ນ້ອງເນາະ. ຄັນວ່າບໍ່ມີໂຄວິດມາຢ້ຽມມາຢາມບ້ານເຮົາປະເທດເຮົານີ້ ພີ່ນ້ອງກໍຊິຮັບຮູ້ຫຼາຍເຕີບແລ້ວວ່າສຽງພິນທອງນີ້ຢືນຢັນຂຶ້ນມາໄດ້ຈັກປີ. ຂໍຝາກໄວ້ອີກເທື່ອໜຶ່ງພີ່ນ້ອງເດີ. ຫຼັງຈາກນີ້ແລ້ວ ຜູ້ຂ້າຈະຊິມອບເປັນຄອນເສີດມະຫາສະໜຸກ ມອບໃຫ້ທັງພີ່ ມອບໃຫ້ທັງນ້ອງ ພິເສດ ພິເສດກັບທາງອຳນາດການປົກຄອງ ທີ່ໄດ້ເອີ້ນໃສ່ເອີ້ນຫາ ພິເສດກັບທາງພໍ່ໃຫຍ່ສິງເນາະ ເອີ້ນໃສ່ເອີ້ນຫາທັງສາຍພູ ພ້ອມທັງຄະນະນີ້ ເອົາມາຝາກເອົາມາຕ້ອນອີ່ພໍ່ອີ່ແມ່ຢູ່ທາງນີ້. ຫຼັງຈາກວິນາທີນີ້ເປັນຕົ້ນໄປ ສາຍພິນບວກກັບສົມພານ້ອຍ ສິລິວັນນີ້ ຊິຝາກເປັນຄອນເສີດມະຫາສະໜຸກ ແຕ່ຜູ້ຂ້າຊິບໍ່ໄດ້ລະບຸຊື່ດອກ ຊິໄດ້ໃຫ້ພີ່ໃຫ້ນ້ອງໄດ້ມ່ວນໄດ້ຊື່ນກັນຕໍ່ໆກັນໄປ. ຂໍເຊີນມ່ວນກັບຄອນເສີດຄະນະສຽງພິນທອງຝາກໃຫ້ ຂໍເຊີນມ່ວນກັນໜ້ອຍ. ເອົາ ພີ່ນ້ອງເນາະ ຝາກໃຫ້ເປັນນັກຮ້ອງຄົນໃດໃຫ້ໝານເນາະ ເປັນນັກຮ້ອງໄມ້ແຮງແສງຕາໂພນ ນັກຮ້ອງດາວດົງວົງເປັນສຽງເນາະ ພະເອກໜຸ່ມຍອດຮິດ ສ.ປະສິດໄຊ ເພັດປະເສີດ ພີ່ນ້ອງເນາະ ຝາກເປັນຂອງຂວັນຊົມເຊີຍຂອງຄົນຕ້ອນໃຫ້ຜູ້ສາວໜ້າເວທີໄວ້. ຂໍສຽງຕົບມືດັງໆ ພີ່ນ້ອງ ຕ້ອນຮັບລາຍການດົນຕີແຟນຄລິບການຄອນເສີດ. ຜູ້ໃດຕົບດັງໆ ຂໍໃຫ້ລວຍທຸກຄົນເດີພີ່ນ້ອງເດີ ໃຫ້ຖືກຫວຍສູ່ງວດສູ່ງວດ ພີ່ນ້ອງ ສັງກະສັນມອບໃຫ້. ກຸຫຼາບແດງ ເ ຢູ່ໃຕ້ລຸ່ມຟ້າກໍຍໍຍ້ອງຜູ້ສູ່ຄົນທ່ານເອີຍ. ເມືອງຄະນະສຽງພິນທອງຂໍສະເໜີເລງທອງເຫຼືອງ ນ້ຳຕາລູກໃສ່ກົກຫົວ ອົກລູກໃສ່ຫຼານ. ພີ່ນ້ອງເອີຍ ບ້ານທີ່ພັກຍອດເຂດທີ່ເລັກກວງສະແດງ ມີຄອບຄົວພໍ່ຄຳມູນຜູ້ຮັ່ງມີເງິນຫຼາຍ ແລະຕອນນີ້ເນາະ ພໍ່ຄຳມູນເພິ່ນເຮັດໄປຄັນໄປທາງ ສອງບຸດຕາແມ່ນລູກອ່ອນ ພີ່ນ້ອງເອີຍ ເຫຼືອແຕ່ທຳມະຊາພ້ອມສອນຊັ້ນຜູ້ຢູ່ບ້ານນຳຄ້ອຍແກ້ວມາດ້ວຍມາ. ບັດນີ້ໃຫ້ພີ່ນ້ອງມາຟັງເບິ່ງປະຫວັດສາດເຂົາຊິວ່າຈັ່ງໃດ ເລື່ອງນີ້ທ່ານໃດກໍຮູ້ ແລະມັນຊິເປັນຈັ່ງໃດແທ້ ລໍຟັງໄວ້ພວກພໍ່ແມ່ ອົດສາຟັງ ອົດສາຟັງກັນເລື່ອງນີ້ ຊິເປັນເພດຮອດແນວໃດ. ບັດນີ້ພີ່ນ້ອງມາມ່ວນກັບເສຍບັນຊາ ເສຍບັນຊາ ປະກາດການສະແດງໂດຍ ພະເອກໜຸ່ມໜ້າຕາດີ ອິນຊີນ້ອຍສາຍນ້ຳຂອງ ທຳໜ້າທີ່ມ່ວນໆ ພີ່ນ້ອງໃນເມືອງເຫຼືອງ ນ້ຳຕາລູກໃສ່ກົກຫົວ ອົກລູກໃສ່ຫຼານ ເອົາໄວ້ມ່ວນກັນໄດ້ພີ່ນ້ອງ. ໂອ້ຍ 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 ລະຟ້າ ຟ້າເອີຍ ຟ້າຮ້ອງ ຄວາມໜາວໜອງຫົວ ໂອ້ຍ ນອນ ເມື່ອວານນີ້ນາງເອີຍ ນາງຟັງແຕ່ສຽງຟ້າຮ້ອງ ຟ້າມັນດັງ ທົ່ວທົ່ງນາ ທົ່ວທົ່ງນາເດ້ລະແຟນ ໂອ້ ໂອ້ ເລື່ອງວ່ານີ້ຟັງກ່ອນພີ່ນ້ອງ ລະຟັງກ່ອນຍາດພີ່ນ້ອງ ມິດທີ່ແກ່ແຟນສະຫາຍ ຜູ້ສະຫວາຍເດີການບຸນ ຜູ້ສຸກໃນຄືນນີ້ ລະໃຫ້ສຸຂີເດີປ້າ ເດີເອົາພໍ່ແມ່ ຖ້າຜູ້ສາວຖືວ່າແຟນ ໃນຄືນນີ້ຜູ້ສຸກ ລະຂໍໃຫ້ສຸກເດີ ຕົ້ນນອນເດີ ຢ່າມີມົນ ຢ່າມີໝອງ ມີແດງ ລະໃຫ້ມີເງິນດອກມີທອງ ຜູ້ສຸກສາຍ ລະໃຫ້ທັງຫຼາຍມາເຂົ້າຂ້າ ກະຍັງເປັນໄວເດີ ອາຍຸຍືນ ອອກນ້ອຍກະຍັງຕ້ອງຮຽນ ລະໃຫ້ຖືກຫວຍ 800 ລ້ານ ມີບ້ານໃຫຍ່ ເທົ່າພູເຂົາ ລະທັງຊອຍແວ່ນເອົາເງິນທອງ ຍັງໄດ້ມາຄືນາ ລະສາວຄົນງາມຢູ່ເຂດບ້ານ ເອົາມານັ່ງກິນໝູ ໃຫ້ມີແຟນດອກ ຜູ້ມີສູ່ດອກ ລະໄປພວກນອນໃນສາກນີ້ ເຝົ້າຕື່ນຂຶ້ນມາສາຍ ລະມາຈັບມື ຖືແຂນກັບແມ່ນາ ພໍຄືໄປ ລະພໍເມື່ອລະຄຳແກ້ວ ຈັບມືກັນນັ້ນບໍ່ມາ ນາງນາ ນາງນາ ບ່າວບໍ່ນຳຢູ່ນີ້ນາ ມີທັງບ່າວເຕີສາວນ້ອຍ ຢ່າສາລາຄົນງາມ ໂອ້ ເວ ເວນາ ໂອ້ ໂອ້ຍ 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 ສິ່ງທີ່ຫຼານຂໍກາບທູນຄາລະວະທີ່ພີ່ຊົມ ພີ່ນ້ອງຮັບຟັງຢ່າງມີທານຢູ່ໃນຂະນະນີ້ ພີ່ນ້ອງເອີຍ ສົມບູນຕາມເລື່ອງແລ້ວ ຜູ້ຂ້າແນະນຳແລ້ວ ຊື່ວ່າ ບັນຊາ ເຊິ່ງເປັນລູກເສດຖີຄຳມູນ ພີ່ນ້ອງເອີຍ ດຽວນີ້ນະ ພໍ່ຄຳມູນຂອງຜູ້ຂ້າແດ່ ເຂົາໄດ້ໄປທຳງານຢູ່ບ້ານນອກຄອກນາ ແລ້ວພໍ່ໄດ້ບອກໄວ້ວ່າ ເອົາຄົນມາລ້ຽງຜູ້ໜຶ່ງຊື່ວ່າສອນໄຊ ມື້ນີ້ເປັນຈັ່ງໃດກໍຕາມຊາ ບັນຊາເອງຄິດວ່າຊິຂຶ້ນໄປຫາສອນໄຊ ຊວນສອນໄຊຂຶ້ນໄປຫາບ້ານນອກຄອກນາສະກ່ອນນາ ບັດນີ້ນະ. ລະລົມເຂົ້າຂຽວສາວວຽງ ບັດນີ້ພີ່ນ້ອງພົບກັບທ້າວສອນໄຊ ສອນໄຊຮັບບົດບາດການສະແດງໂດຍ ພະເອ ເອກໜຸ່ມຂວັນໃຈພາກໃຕ້ ສ.ປະສິດໄຊ ໃຈປະເສີດ ຮັບບົດບາດການສະແດງໃຫ້ ຟັງກັນຕໍ່ເລື່ອງ ນ້ຳຕາລູກສະກຸກ ຫົວອົກດີໃຈຫຼາຍ ນີ້ພີ່ນ້ອງ. ຄວາມທີ່ອ້າຍສັ່ງເດ້ນາງ. ມາບັດນີ້ເພິ່ນວ່າຟ້າຮ້ອງສັ່ນເອີ ສຽງເກີພຸ້ນເຖິງທີ່ ທີ່ໝໍລຳຄິດຮອດນ້ອງຢາກເຫັນໜ້າ ຜົວສຸຍາມ ຜົວສຸຍາມເດ້ແຟນເອີຍ ໂອ້ຍ ໂອ້ຍ ມາບາດນີ້ມື້ນີ້ສັ່ງເດີປ້າຫຼານມາຢາມຢ່າຟ້າວລາ ໃຫ້ມາພໍ້ພົບໜ້າກັນແລ້ວຫຼັງປະສົງ ບໍ່ແລສາຍທາງທີ່ຄົນເດີ ຄົນຄົນຄົນ ທາງຮູ້ເຂົາເພິ່ນແລ້ວ ດາຄືເຂົາກໍຍັງທົນເດີ ກະວ່າລົດເຂົາ ລົດແລ່ນໄວພໍປານເດີ ເມື່ອເຖິງເຮົາເຈົ້າຂຶ້ນໄປ ມີຄວາມຫວັງຢາກພໍ້ໜ້າ ພໍ່ລູກປ້າຄູ່ສູ່ຄົນ ລະສະບາຍດີເດີເບື້ອງຕົ້ນ ສາວຜູ້ໃສ ລໍສີແດງນີ້ແລ້ວ ຄືສີລາຂ້າແພງ ຫຼອກກາຍແຮງຜູ້ລາວລຽງ ກໍແຕ່ພຽງເຮົາພໍຮູ້ ຍາມເຫັນກັນບໍ່ລະໝູ່ ສິດທິຜູ້ເປັນຜູ້ຂ້າ ສະເໜີໜ້າຜູ້ສູ່ຄົນ ລະມາເປັນສິດຜູ້ຕ້ອງລໍຜູ້ຕົນນ້ອງໃໝ່ ໃນວົງການນີ້ແລ້ວ ນັບມາກ່ອນເດີຂອງທ່ານ ເສື້ອປະສິດລໍສາຍໜ້ອຍ ຂໍນຳຮອຍລູກປ້າປະສິດໃສ່ໄວ້ແດ່ ຂໍເປັນລູກອີ່ແມ່ ຂໍເປັນຫຼານເດີແມ່ເຖົ້າ ເປັນແຟນເຈົ້າຜູ້ນັ່ງຟັງ ປະສິດໃສ່ມາຢູ່ ຍັງລໍຢູ່ຍັງວົງໃຫຍ່ ສິລະປິນແລ້ວ ໂອ້ຍ ຍ້ອນຊັບສິນເງິນທອງ ຊື້ເຄື່ອງຂອງບໍ່ພໍໃຊ້ ປະສິດຊາຍເປັນຄົນໄຮ້ອະນາຖາໜ້າຕ່ຳຕ່ຳ ພະນາງເອີຍ ມາບາດນີ້ນາເອີຍ ນາງຮູບປະທຳກຳແດ່ ຜູ້ໃດແທ້ເພິ່ນຊິມອງ ຂໍເດີ ຂໍມາເປັນພີ່ນ້ອງ ພີ່ນ້ອງ ຄົນໃໝ່ເດີເປັນແຟນແລ້ວ ໂອ້ຍ ເວົ້າແປນໆ ຂໍເປັນເຂີຍອີ່ແມ່ເອີຍ ຢ່າສັ່ງຂ່າວ ເວົ້າເລື່ອງສາວບໍ່ເຄີຍກ່ຽວ ມັນສຽວໃຈເດີອ້າຍເພິ່ນ ລະນາງເອີຍ ອ້າຍຄົນຈົນຈົນບໍ່ມີເງິນ ສາວເຂົ້າເມືອງໄດ້ນາ ອວດສາລຽງ ແມ່ພອນນາງ ນາແຟນ ແຟນເອີຍ ໂອ້ຍ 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 ສະບາຍດີພີ່ນ້ອງ ຂ້ານ້ອຍອີນາງມາສອນໄຊ ສ່ວນວ່າພໍ່ກັບແມ່ລົ້ມເສຍຫາຍຕາຍເສຍຈາກຕັ້ງແຕ່ນ້ອຍໆ ພີ່ນ້ອງ ກໍມີພໍ່ເສດຖີຄຳພູນ ໄດ້ເກັບມາລ້ຽງຄູ່ກັບເສຍບັນຊາ ແຕ່ວ່າມື້ນີ້ໄດ້ຍິນວ່າເສຍບັນຊາວ່າຊິໄປຫຼິ້ນບ້ານນອກຄອກນາ ສອນໄຊເອງກໍຢາກໄປນຳເພິ່ນຢູ່ ຈັ່ງໃດກໍຢ່າ ຊິຂຶ້ນໄປຫາເບິ່ງ ຖາມເບິ່ງກ່ອນນະວ່າມັນມີຄວາມຈິງຫຼືບໍ່. ເອົາ ບາດນີ້ຊິພາໄປແບບມ່ວນໆ. ບໍ່ເດີ ໃຈໄດ້ເຫັນໄດ້ຮູ້ ມີຜົວສອງກ່ອນພີ່ຊາຍ ລະນັ້ນເດືອນໃດອ້າຍ ມາທົບທຸກນ້ອງໄວ້ກ່ອນ ມາເມຍເຂົາເບິດໃຈ ເຮັດຈັ່ງໃດເສຍດາຍ. ນີ້ແຫຼະ ຟາຕິມາກໍຍ້ອນເຂດທີ່ດິນນາວັງ ພີ່ນ້ອງເອີຍ ດິນນາວັງບໍລິເວນຝ່າຍເຂົ້າທາງປ່າຕອນ ເວົ້າສ່ວນນີ້ແມ່ບຸນທອງນີ້ເປັນໝ້າຍຜົວກະຊາຍຫຼາຍປີຜ່ານ ພີ່ນ້ອງເອີຍ ລ້ຽງລູກຊາຍພ້ອມລູກສາວຢູ່ບ້ານທັງສາມເຈົ້າທີ່ໄດ້ມາ. ຜູ້ທີໜຶ່ງມານັ້ນມີນາງວ່າທ້າວຄຳພອງ, ຄົນທີສອງລົງມາຊື່ວ່າພູທອງທ້າວ, ຄົນທີສາມຄືຫຼ້າຄັນວ່ານ້ອງນ້ອຍໝູ່ ພີ່ນ້ອງເອີຍ ໃຫ້ສັດທາຍາດພີ່ນ້ອງຄອຍຟັງເລື່ອງຕໍ່ນິທານ. ນານຫຼາຍປີຜ່ານມາ ໝໍຄຳພອງໄດ້ໄປເອົາເມຍຊ້ອນສາວສີໄວເຂົ້າຊ້ອນບ່ອນ ພີ່ນ້ອງເອີຍ. ຢູ່ກັນມາຫຼາຍປີຍັງບໍ່ມີລູກນ້ອຍຊິມາເກີດພວກບຸນທອນສະແດງ. ບາດນີ້ໃຫ້ພີ່ນ້ອງມາຟັງເບິ່ງສາວສີໄວເຂົາຊິມາຈັກໄຫ້ເລື່ອງນິທານໃຫ້ຮູ້. ສີໄວເອີຍ ໄປສະຕິກິລາໄປໄຂກອງສອດກ່າວ ໄຂປະຕູເປີດໂຮງຢ້ຽມ ລອງໄປເວົ້າສູ່ເພິ່ນຟັງ. ບາດນີ້ພີ່ນ້ອງຟັງມ່ວນກັບສາວສີໄວ. ສີໄວຮັບບົດບາດການສະແດງໂດຍ ນາງເອກສາວສຽງສະເໜ່ຫາ ສຸລິຍາ ຈຳປາໄວ ຮັບໜ້າທີ່ມ່ວນໆ ພີ່ນ້ອງ ພີ່ນ້ອງເຮືອ ນ້ຳຕາລູກໃສ່ກົກຫົວອົກລູກໃສ່ຫຼ້າ ພໍໄປມ່ວນໃນເຮືອນ. ຕາ ດ້ປ່ອຍຜູ້ທີ່ເດັດນັ້ນແຫຼະ ເຮັດທຸກຢ່າງໃຫ້ລອງຊີມແຊບດີບາດນ້ຳບຸຍ ພະເອກສົມຄຸຍສົມຍອງ ພະເອກກຸນດາວທອງ ແຟນເຄີຍຍອງເປັນລືສາ ແຟນຕາມຫາຢາກຫົວໜ້າ ສັດທາເຈົ້າຜູ້ນັ່ງຟັງ ບັດນີ້ພີ່ນ້ອງມ່ວນກັບຂ່າວຄຳພອງ ຄຳພອງ ບົດບາດການສະແດງໂດຍ ພະເອກໜຸ່ມທັນສະໄໝ ຟ້າໃໝ່ໃຈປະເສີດ ຮັບໜ້າທີ່ເປັນມ່ວນ ພີ່ນ້ອງໃນທ້ອງເລື່ອງ ນ້ຳຕາໄຫຼຫົວ ຫົວອຸ່ນສະດາວໄປ ໂອ້ ໄດ້ພີ່ນ້ອງ. ແລ້ວເພິ່ນວ່າໃຈໃຈ ແລ້ວເພິ່ນວ່າໃຈຜູ້ນີ້ ຫາຄວາມຈິງເວົ້າສູ່ ມາວັນນີ້ນາງ ຕົວໃຫ້ພໍ່ພໍ່ແມ່ ທີ່ວ່າຍັງຄົງລະໄດ້ສິ່ງ